ສະບາຍດີ ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ ສະບາຍດີພີ່ນ້ອງທາງຝັ່ງລາວຝັ່ງໄທເນາະ. ມື້ນີ້ບ່າວວິດຊິເວົ້າເປັນຫຍັງບ່າວວິດຄືລາອອກຈາກງານເນາະ ທັງໆທີ່ງານດີ ເງິນດີເນາະພີ່ນ້ອງເນາະ ເພາະເຫດຫຍັງເນາະ. ກ່ອນອື່ນບ່າວວິດກໍໄປເຮັດງານທຳອິດເນາະ ໄປເຮັດງານຂາຍຂະໜົມພີ່ນ້ອງ ເປັນງານຂາຍຂະໜົມປັງເນາະພີ່ນ້ອງເນາະ ແຫ່ງໜຶ່ງຢູ່ໃນກຸງເທບນີ້ແຫຼະ. ໄປຢູ່ນຳເຈ້ຄົນໜຶ່ງ ຄົນຕິດຕໍ່ມາຄືເປັນນ້ອງສາວເນາະ ຕິດຕໍ່ມາໃຫ້ເນາະ ຕອນບ່າວວິດຢູ່ລາວເນາະ ກໍຄືເຂົາຕິດຕໍ່ໃຫ້ ບ່າວວິດກໍມາຂາຍເນາະ ມາຂາຍ ສາຂາເຂົາເປີດໃໝ່ເດ້ ຢູ່ແຖວເຂດພາສີຈະເລີນເນາະ ໄປເປີດຮ້ານຢູ່ຫັ້ນ ເຂົາກະມີຫຼາຍຄົນນຳກັນເນາະ. ຕອນເປີດຮ້ານໃໝ່ໆຫັ້ນກະ ບ່າວວິດກໍຍັງບໍ່ຮູ້ດອກເຫດຜົນມັນຊິເປັນແບບໃດຫັ້ນນະ. ເຂົາມາເຮັດໄດ້ວັນໜຶ່ງປະມານ 300 ພີ່ນ້ອງ ບ່າວວິດມາເຮັດເດືອນແລກເນາະ ໄດ້ຢູ່ປະມານ 300 ບາດຕໍ່ເດືອນ. ມາເຮັດຢູ່ຫັ້ນ ຮ້ານເຂົາເປີດໃໝ່ ຊ່ວງນັ້ນມັນເປັນຊ່ວງໂຄວິດ ຊ່ວງໂຄວິດ ເປີດຮ້ານຂະໜົມ ຕອນນັ້ນຂາຍດີເດ້ພີ່ນ້ອງ ມື້ໜຶ່ງມື້ສອງຂາຍດີຂະໜາດເນາະ ຊ່ວງແລກ ຊ່ວງແລກຂາຍດີ ຂາຍຈົນບໍ່ທັນ ຂາຍນຳກັນມີຢູ່ປະມານຫ້າຫົກຄົນພີ່ນ້ອງ ແຕ່ວ່າຮ້ານບໍ່ໄດ້ໃຫຍ່ເນາະ ຫ້າຫົກຄົນ ເຈົ້າຂອງເຂົາກໍຂາຍ ເຈົ້າຂອງເຂົາເປັນແບບວ່າບໍ່ແມ່ນເຈົ້າຂອງຂະໜົມເອງນະພີ່ນ້ອງ ເຈົ້າຂອງຂະໜົມອີກຄົນໜຶ່ງເນາະ ເຈົ້າຂອງຮ້ານໂຕນີ້ນີ້ຄົນໜຶ່ງ ຫຼືວ່າເປັນຊື້ແຟຣນໄຊມານະພີ່ນ້ອງ ຊື້ແຟຣນໄຊມາເນາະ. ເຈົ້າຂອງສາຂານີ້ກໍຄື ເຂົາເປັນຄົນທີ່ຂາຍເກັ່ງເນາະ ຂາຍເປັນແມ່ຄ້າເສື້ອຜ້າແຕ່ດົນເດ້ພີ່ນ້ອງ ເຂົາເຮັດດົນເນາະ ເຂົາຂາຍດີ ເວົ້າເກັ່ງ ເຂົາມີເທັກນິກການຂາຍເນາະ ຂາຍນຳກັນຫ້າຫົກຄົນ. ມື້ນີ້ຢູ່ຕໍ່ມາອີກປະມານສັກພັກໜຶ່ງເນາະ ເຂົາກໍຈະມີຄົນເຂົ້າມາດູແລເນາະ ຈະເປັນຄົນໄທ ຫຼືວ່າຄົນທີ່ເບິ່ງຮ້ານນະ ເຂົາກໍນອນນຳກັນແຫຼະ ນອນຢູ່ຮ້ານນະ ບ່າວວິດນອນເນາະ ນອນນຳກັນຫ້າຄົນເນາະ ກໍຄືສອງຫ້ອງນະ ສອງຫ້ອງຄົນລະສອງຄົນເນາະ ສອງຫ້ອງ ຫ້ອງລະສອງຄົນ ກໍມີຜູ້ໜຶ່ງນອນຢູ່ອອບຟິດ ອອບຟິດກໍຢູ່ທາງໜ້າແຖວຮ້ານຂາຍຂະໜົມເນາະ ນອນເປັນຄົນໄທເນາະ. ມັນໄດ້ຂາຍໄປດົນນະ ຂາຍໄປດົນ ກໍປະມານຫຼາຍເດືອນນະພີ່ນ້ອງ ເປັນປະມານ 2 ປີເນາະ ປະມານປີປາຍແຫຼະ ປີປາຍເກືອບ 2 ປີ ກໍມີບັນຫາຫຼາຍຢ່າງ ບັນຫາຫຼາຍຢ່າງຕາມມາເນາະ. ໜຶ່ງກໍຄື ການທີ່ເຂົາສົ່ງຂະໜົມມາໃຫ້ເຮົາຂາຍເນາະ ກໍຄືບ່າວວິດກໍຊິເອີ້ນເຈ້ເນາະ ເຈົ້າຂອງຂະໜົມເອີ້ນເຈ້ເນາະ ບາດນີ້ເຈົ້າຂອງສາຂາທີ່ບ່າວວິດຂາຍ ກໍຈະເປັນອີກເພື່ອນຂອງເຈ້ເນາະ ໝູ່ຂອງເຈ້. ບາດນີ້ໃນຮ້ານໂຕນີ້ນີ້ ມັນມີເຈົ້າຂອງຫຼາຍຄົນເນາະ ຫຸ້ນສ່ວນກັນນະ ມີໜຶ່ງເຈ້ ມີໜຶ່ງເຈ້ ເຈ້ນີ້ບໍ່ກ່ຽວເນາະ ເຈ້ນີ້ບໍ່ກ່ຽວ ເຈົ້າຂອງຂະໜົມຫັ້ນນະ ບໍ່ກ່ຽວເນາະ ກໍຄືໝູ່ຂອງເຈ້ ໝູ່ຂອງເຈ້ ໝູ່ຂອງເຈ້ຄົນໜຶ່ງ ແລ້ວກໍຈະມີໝູ່ອີກ ໝູ່ຂອງໝູ່ອີກ ໝູ່ຂອງໝູ່ອີກສອງຄົນ ສະແດງວ່າຮ້ານນີ້ລົງທຶນນຳກັນສາມຄົນ ຮ້ານຂາຍຂະໜົມເນາະ ລົງທຶນນຳກັນສາມຄົນ ບັດມັນຂາຍບໍ່ດີມາ ມັນຈະເກີດມີຄວາມແບບວ່າຂັດແຍ່ງກັນນະ ໃຜກໍລົງທຶນຫຼາຍ ຜູ້ນັ້ນກໍວ່າຫຼາຍ ລົງທຶນຫຼາຍ ຜູ້ນີ້ກໍວ່າລົງທຶນຫຼາຍນະ ບັດມັນຂາຍບໍ່ໄດ້ມາເນາະ ໜຶ່ງເລີຍກໍຄື ເຈົ້າຂອງຂະໜົມເຂົາທີ່ມາສົ່ງຂາຍໃຫ້ເຮົາຂາຍເນາະ ເຂົາຄິດເອົາ 70 ເປີເຊັນໜ້າຮ້ານ ແຕ່ວ່າເຈົ້າຂອງຮ້ານໂຕນີ້ເຂົາເອົາ 30 ເປີເຊັນເດ້ ທັງຈ່າຍລູກນ້ອງ ທັງຄ່າຟືນຄ່າໄຟ ລາຍຈ່າຍທຸກຢ່າງເນາະ ຢູ່ໃນ 30 ເປີເຊັນ ກຳໄລຂອງເຈົ້າກໍ 30 ເປີເຊັນ ໃນ 30 ເປີເຊັນນັ້ນເນາະ. ບັດນີ້ພັດແມ່ເນາະ ຫຼືວ່າແມ່ຂອງເຈົ້າຂອງຮ້ານ ກໍໄດ້ເອົາຂະໜົມອື່ນມາວາງຂາຍເນາະ ມັນເປັນແຟຣນໄຊເດ້ ເອົາຂະໜົມຢ່າງອື່ນມາວາງຂາຍ ເປັນຂະໜົມແຫ້ງ ເປັນຂະໜົມປະເພດອື່ນນະ ລາຄາ 20-30 ບາດນະ ເອົາວາງຂາຍໃນໜ້າຮ້ານນັ້ນ. ບັດນີ້ເຈົ້າຂອງຂະໜົມເນາະ ເຈົ້າຂອງຂະໜົມເຂົາກໍບໍ່ພໍໃຈເນາະ ທີ່ເອົາຂະໜົມແບບໃນ ແບບອື່ນ ຫຼືວ່າຂະໜົມເລະອີ່ຫຍັງຫັ້ນນະ ມາວາງຂາຍໃນຮ້ານນະ ພວກເຂົາບໍ່ພໍໃຈເນາະ ກໍເປີດ ມັນກະແບບວ່າຂັດກັນນະ ຂັດໃຈກັນເນາະ. ບາດນີ້ເຈົ້າຂອງຮ້ານສາມຄົນຫັ້ນ ກໍຜູ້ໜຶ່ງກໍເລີ່ມຖອນອອກເນາະ ຕໍ່ມາຜູ້ໜຶ່ງກໍເລີ່ມຖອນອອກ ຄືຫົວໜ້າໃຫຍ່ນະ ເລີ່ມຖອນອອກໝູ່ລາວ. ບາດນີ້ກໍສອງຄົນຫັ້ນກໍເອົາລາຍຈ່າຍ ຫຼືວ່າກຳໄລຕ່າງໆເນາະ ເອົາໄປຖົມໃຫ້ຄົນທີໜຶ່ງ ຄົນທີ່ຫຸ້ນສ່ວນນະ ລາວຊິອອກໄປ ກໍເອົາກຳໄລໂຕນີ້ຖົມ ຜູ້ນັ້ນກໍໝົດໄປເນາະ ຜູ້ນັ້ນກໍໝົດໄປ. ບາດນີ້ຍັງສອງຄົນ ບາດນີ້ຍັງສອງຄົນ ຍັງສອງຄົນ ເຈົ້າຂອງຮ້ານ. ຕໍ່ມາມັນກະລາຍໄດ້ມັນກະຫຼຸດລົງ ຫຼຸດລົງແຫຼະ ຊ່ວງນັ້ນ ມັນກະຂາຍບໍ່ດີແດ່ເນາະ ມາຂາຍບໍ່ດີແດ່. ບາດນີ້ພະນັກງານນຳກັນລາອອກສອງຄົນເນາະ ເຊິ່ງເປັນຄົນລາວນຳກັນຄືກັນ ເຂົາລາອອກ ບໍ່ຮູ້ເຫດຜົນນຳກັນເນາະ ຢ່າງເຊັ່ນວ່າໄປຫາງານໃໝ່ອື່ນ ໄປຫາງານເຮັດງານໂຮງງານເນາະ ມັນກະເຮັດງານຫຍັງມັນກະສະບາຍຄືກັນ ກິນຢາກຄືກັນເບິດ ກິນຢາກເຮົາເອງນີ້ແຫຼະ ແຕ່ວ່າເຮົາເຮັດກິນເຮັດຢາກຢູ່ໃນຫັ້ນນະເນາະ ນອນຢູ່ຫັ້ນ ຄ່າຟືນຄ່າໄຟເຮົາບໍ່ໄດ້ເສຍ. ມັນກໍດີອີກຢ່າງໜຶ່ງ ແຕ່ວ່າເຮົາເຮັດງານ 14 ຊົ່ວໂມງເລີຍພີ່ນ້ອງ ເຮັດງານມື້ໜຶ່ງ 14 ຊົ່ວໂມງ ແລ້ວກໍຢູ່ຫັ້ນນັ້ນ ຖ້າມີວັນຢຸດ ຖ້າເຮົາຢາກຢຸດ ເຮົາກໍບອກເຂົາເນາະ ເຂົາຈະມີຄົນມາແທນ ຫຼືວ່າເປັນເຈົ້າຂອງຮ້ານມາຂາຍເອງເນາະ ຫຼືວ່າເປັນຍາດເຂົານະ ເຂົາເອົາມາຂາຍເນາະ ເຮົາກໍໄດ້ພັກຜ່ອນ ແຕ່ວ່າພັກຜ່ອນກໍບໍ່ໄດ້ເຕັມທີ່ເນາະພີ່ນ້ອງ ເພາະວ່າບໍ່ໄດ້ເປັນຫ້ອງສະໜິດຫຍັງນະ ເພາະເຂົາມາຂາຍເຮົາກໍເຫັນເບິດເນາະ ເຮົາກໍເຫັນເບິດ ມີສຽງມີຫຍັງເຮົາກໍໄດ້ຍິນເບິດ ບາດເກັບຮ້ານເກັບໂຮງເຮົາຊິກໍໄປເກັບຊ່ອຍເຂົາຄືເກົ່າເນາະ. ສອງຄົນລາອອກ ເປັນຄົນລາວຄືກັນ ລາອອກເຮັດງານນຳກັນ ບາດນີ້ເຫຼືອແຕ່ບ່າວວິດສອງຄົນເນາະ ກັບຄົນໄທຄົນໜຶ່ງທີ່ລາວເຂົ້າມາຢູ່ບໍລິຫານຈັດການຮ້ານ ເບິ່ງຮ້ານ ເປັນສາມຄົນນຳກັນເນາະ ຕໍ່ມາເປັນສາມຄົນນຳກັນ. ບາດນີ້ຂາຍໄປປະມານເກືອບ 2 ເດືອນ ເກືອບ 2 ປີ ຫຼືວ່າ 2 ປີກໍວ່າໄດ້. ບາດນີ້ລາວຫັ້ນ ຜູ້ຈັດການຮ້ານນະ ຄົນໄທຄົນນັ້ນ ແລ້ວກໍແບບວ່າມີໜີ້ມີຫຍັງຫັ້ນນະ ໝູ່ຄູ່ເຂົາມາຫານະ ມາທວງໜີ້ທວງຫຍັງຢູ່ໃນຮ້ານເນາະ ມັນກໍຮູ້ສຶກວ່າບໍ່ດີນະ ຮູ້ສຶກວ່າບໍ່ດີ ເຂົາມາທວງໜີ້ທວງຫຍັງ ແຕ່ວ່າເຂົາບໍ່ໄດ້ຮ້າຍອີ່ຫຍັງດອກ ແຕ່ວ່າເຂົາເວົ້າຫຍັງກັນນະ ລົດມໍໄຊໝໍຄັນໜຶ່ງເຂົາກໍເອົາໄປເນາະ ເອົາໄປ ເພາະວ່າເຂົາມາທວງເງິນບໍ່ໄດ້ ເຂົາກໍເອົາມໍໄຊໝໍໄປນະ ເປັນຄົນໄທກັນ. ບາດນີ້ມັນມີບັນຫາ ເຈົ້າຂອງຮ້ານຮູ້ຈັກ ເຈົ້າຂອງຮ້ານຮູ້ຈັກວ່າຄົນໄທຜູ້ນີ້ມີບັນຫາເນາະ ຢູ່ໃນຮ້ານ ເຂົາກະໄລ່ລາວອອກເນາະ ໄລ່ຄົນໄທອອກ. ບາດຕໍ່ມາກໍເຫຼືອແຕ່ວ່າອີກສອງຄົນເນາະ ກັບແຟນເນາະ ເຫຼືອສອງຄົນ. ບາດນີ້ກະແມ່ຂອງເຈົ້າຂອງຮ້ານກະເອົາຂະໜົມມາຂາຍຕະຫຼອດໃນຮ້ານເນາະ ທາງເຈ້ ທາງເຈົ້າຂອງຂະໜົມເຂົາກໍບໍ່ພໍໃຈ. ບາດນີ້ຂາຍມາຂາຍມາ ບາດນີ້ເຈົ້າຂອງຮ້ານເນາະ ລາອອກໄປແລ້ວຜູ້ໜຶ່ງ ເຫຼືອອີກສອງຄົນ. ບາດນີ້ຜູ້ໜຶ່ງລາວກໍຊິເລີ່ມລາອອກຄືກັນ ເລີ່ມອອກ ແຕ່ລາວກໍຜູ້ເຈົ້າຂອງຮ້ານນີ້ກໍຄືເອົາກຳໄລສ່ວນຕ່າງໆ ກໍໄປຖົມໃຫ້ຄົນທີສອງເນາະ ທີ່ລາອອກ ຖົມຄົນທີສອງລາອອກ ລາອອກໄປ ຫຼືວ່າຖອນໂຕນະ ເອົາທຶນຄືນເນາະ ເອົາທຶນຄືນ. ບາດນີ້ກໍເຫຼືອແຕ່ອີກສອງຄົນ ສອງຄົນກັບເຈົ້າຂອງຮ້ານບາດນີ້ເນາະ ເຊິ່ງຕົ້ມນ້ຳຕົ້ມຫຍັງກໍແມ່ນບ່າວວິດເອງແຫຼະ ຕົ້ມນ້ຳຂາຍເນາະ ຂາຍຂະໜົມນ້ຳ ຕົ້ມນ້ຳຂາຍນ້ຳນະເນາະ ແຕ່ວ່າມັນກໍບໍ່ໄດ້ຍາກ. ບາດນີ້ມັນກໍມີບັນຫາຫຼາຍຢ່າງຕາມມານະ ບາດນີ້ມັນມີບັນຫາຫຼາຍຢ່າງຕາມມາ ເພາະວ່າມີເຈົ້າຂອງຮ້ານຫຼາຍຄົນເດ້ ເຈົ້າຂອງຮ້ານສາມຄົນ ສອງຄົນແຕ່ກ່ອນເນາະ ຜູ້ໜຶ່ງບອກເຮັດແນວໜຶ່ງ ຜູ້ໜຶ່ງບອກເຮັດແນວໜຶ່ງເນາະ. ບາດນີ້ເຮົາຢູ່ໜ້າຮ້ານ ເຮົາກໍຊິຕອບຄວາມຈິງເນາະ ຕອບຄວາມຈິງ ເຮົາກໍບໍ່ກ້າໂກຫົກເຂົາດອກພີ່ນ້ອງ ຫຼືວ່າກ້າຕົວະເຂົາດອກ ເຮົາກໍເວົ້າຕາມຄວາມຈິງແຫຼະ ມັນກໍຜິດໃຈກັນເນາະ ຜິດໃຈກັນ ເຂົາກໍເລີ່ມທະຍອຍອອກ ທະຍອຍອອກ ເລີ່ມຖອນໂຕອອກນະ ແລ້ວກໍເອົາທຶນຄືນເນາະ ເຫຼືອຜູ້ດຽວ ຜູ້ສຸດທ້າຍ. ບາດນີ້ຕໍ່ມາ ບ່າວວິດກໍເລີຍຕັດສິນໃຈເນາະ ຕັດສິນໃຈລາອອກຄືກັນ ຕັດສິນໃຈລາອອກ ເຂົາກະຫາຄົນໃໝ່ນະມາແທນ ຍາດເຂົານີ້ ຍາດຂອງເຈ້ ຍາດຂອງເຈົ້າຂອງຮ້ານມາຂາຍເນາະ. ບ່າວວິດກໍໄດ້ລາອອກ ສ່ວນນັ້ນໄປເຮັດງານຢູ່ທີ່ໂຮງງານຜະລິດຂະໜົມທີ່ມາສົ່ງເຂົ້າມາຫາຮ້ານເນາະ ໄປເຮັດງານຢູ່ໂຮງງານຂາຍຂະໜົມ ເພາະວ່າມັນກະເງິນເດືອນກະປະມານ 9000 10,000 11,000 ສ່ວນນັ້ນ ຊ່ວງນັ້ນເນາະ ແຕ່ວ່າກໍດີຢູ່ ແຕ່ວ່າກໍໄດ້ລາອອກເນາະ ກໍໄດ້ລາອອກ ບອກເພິ່ນລາອອກ ແລ້ວກໍຫາຄົນໃໝ່ມາແທນ ຍາດເຂົ້າມາຂາຍແທນເນາະ. ແຕ່ວ່າເຈ້ທີ່ຂາຍຂະໜົມ ທີ່ເປັນເຈົ້າຂອງຂະໜົມ ເຂົາຍັງສົ່ງໃຫ້ຂາຍຄືເກົ່າເນາະ. ຕໍ່ມາອີກບໍ່ດົນກໍເລີຍຮ້ານກໍຖືກປິດ ຖືກປິດ ໄດ້ຍຸບໂຕລົງເນາະ. ສ່ວນນີ້ກໍຄືບ່າວວິດໄດ້ລາອອກກໍຍ້ອນແບບນີ້ແຫຼະພີ່ນ້ອງ ເພາະວ່າມັນເຈົ້າຂອງຮ້ານມັນຫຼາຍຄົນເນາະ ອີກຄົນໜຶ່ງສັ່ງໃຫ້ເຮັດແບບໜຶ່ງ ອີກຄົນໜຶ່ງສັ່ງໃຫ້ເຮັດແບບໜຶ່ງ ອີກຄົນໜຶ່ງໃຫ້ສັ່ງໃຫ້ເຮັດແບບໜຶ່ງເນາະ. ແຕ່ວ່າເຮົາຢູ່ໜ້າຮ້ານ ເຮົາເປັນຄົນຮັບຄຳຕອບ ຕອບຄຳຖາມຂອງເຂົາເຈົ້ານະ ເຂົາມາແຕ່ລະຄົນ ແຕ່ລະຄົນເນາະ ຄົນເຂົ້າມາ ຄົນນີ້ເຂົ້າມາ ຄົນນັ້ນເຂົ້າມາ ມັນກະເຮັດໃຫ້ແບບວ່າ ເວລາຕອບໄປມັນກະຂັດກັນນະ ຂັດໃຈກັນ ມັນກະສ້າງໃຫ້ຂັດຜົນປະໂຫຍດຫຍັງກັນນະເນາະ. ເພາະສະນັ້ນແລ້ວ ບ່າວວິດກະເລີຍອອກມາ ມາເຮັດຢູ່ງານໂຮງງານຄືເກົ່າ ເຮັດງານຂະໜົມຄືເກົ່າເນາະ. ກະມີສ່ຳນີ້ພີ່ນ້ອງ ກະຝາກກົດໄລກົດແຊກົດຕິດຕາມບ່າວວິດເນາະ ເພື່ອເປັນກຳລັງໃຈໃຫ້ບ່າວວິດເຮັດຄລິບຕໍ່ໄປພີ່ນ້ອງ. ໃຜຢາກສະໜັບສະໜູນຊ່ອງບ່າວວິດກໍສາມາດກົດຊຸບເປີແຕັງ ຫຼືວ່າກົດສະໝັກສະມາຊິກໄດ້ເນາະ ເພື່ອເປັນກຳລັງໃຈໃຫ້ບ່າວວິດເຮັດຄລິບຕໍ່ໄປພີ່ນ້ອງ. ສະບາຍດີ.